ະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າໄດ້ຢູ່ທີ່ບ້ານໂພນສະຫວັນເໜືອເນາະ. ຂ້າພະເຈົ້າພ້ອມດ້ວຍທັງຄະນະປົກຄອງເມືອງ ຫຼາຍໆພາກສ່ວນ, ບໍ່ວ່າຈະເປັນຫ້ອງການອ້ອມຂ້າງເນາະ, ເຊິ່ງໄດ້ນຳເອົາຕົ້ນທານເນາະ, ຖືວ່າໃນຄັ້ງນີ້ລະແມ່ນເພິ່ນໄດ້ຕັ້ງຜ້າປ່າສາມັກຄີ ແລະກະລະດົມທຶນວຽກງານເຜີຍແຜ່ສິນລະທຳຂອງອົງການພຸດທະສາສະໜາສຳພັນລາວເນາະ ທາງເມືອງແປກ ແຂວງຊຽງຂວາງ. ມື້ນີ້ກໍມີທັງຫຼາຍພາກສ່ວນ ບໍ່ວ່າຈະເປັນທາງບັນດາຫ້ອງການອ້ອມຂ້າງ ຂະແໜງການຕ່າງໆເນາະ ໄດ້ນຳເອົາຕົ້ນສັງຄະທານເນາະ ແລ້ວກະທັງເຄື່ອງຂອງວັດຖຸເງິນຄຳທີ່ຈະມາມອບໃນມື້ນີ້ ໄປທານນຳກັນພີ່ນ້ອງ ຕົ້ນທານຫຼາຍພາກສ່ວນ. ອັນນີ້ຈາກຫ້ອງການໃດເນາະ? ຫ້ອງການພາຍໃນເມືອງແປກນີ້ນະ ພ້ອມດ້ວຍຄະນະນີ້. ອັນນີ້ກໍທາງທ່ານບຸນທຽບນີ້ ຮອງຫົວໜ້າຫ້ອງການພາຍໃນ ພ້ອມດ້ວຍຄະນະ ເພິ່ນກໍໄດ້ເອົາຕົ້ນທານ ພ້ອມດ້ວຍທາງຄະນະຫ້ອງການມາເນາະ ຫຼາຍພາກສ່ວນອີກນີ້. ອັນນີ້ມັນມາຈາກຫ້ອງການຖະແຫຼງຂ່າວ ແລະ ວັດທະນະທຳເມືອງແປກນີ້. ອັນນີ້ກໍນຳໜ້າພາທາງໂດຍທາງທ່ານ ບຸນຈັນ ພາດົງສີ ທາງເລຂາຄະນະບໍລິຫານງານຊາວໜຸ່ມເມືອງແປກເນາະ ໄດ້ມາພ້ອມດ້ວຍທາງຄະນະຫ້ອງການເນາະ ຫຼາຍໆພາກສ່ວນນີ້. ອັນນີ້ເນາະ ບໍ່ວ່າຈະເປັນລຸງປ້າອາວ ນ້າບ່າວນ້າສາວເນາະ ຫຼາຍພາກສ່ວນ. ນຳໜ້າພາທາງກໍມີທັງທ່ານເຈົ້າເມືອງແດ່ ມື້ນີ້ເຈົ້າເມືອງເມືອງແປກ. ສະບາຍດີອ້າຍ ມາຈາກທາງທ່ານເຈົ້າເມືອງເມືອງຄຳກໍມານີ້ ພິເສດ. ອັນນີ້ແມ່ນແມ່ຄ້າຕະຫຼາດຊຽງຂວາງເຊັນເຕີບໍ່ນີ້ນະ? ເລີຍຈາກພາກສ່ວນເລີຍນີ້ນະ ພາກສ່ວນເລີຍນີ້ນະ. ເອົາ ບ້ານເທີນ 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 ບ້ານເທີນກໍມາ ສາວບ້ານເທີນ ເມືອງໂພນສະຫວັນ. ຫຼາຍພາກສ່ວນມາຫຼາຍເດີພີ່ນ້ອງເດີ. ມາຈາກທາງຫຼາຍເມືອງເນາະ ຖ່າຍຮູບໃຫ້. ນີ້ກໍຄືທາງບັນດາພັນລະຍາຂອງການນຳເມືອງແປກ ພ້ອມດ້ວຍທາງຫຼາຍໆທາງທະນາຄານເນາະ ຄືທາງພະນັກງານ ແລ້ວກໍທາງຫ້ອງວ່າການເມືອງແປກເດີ ນີ້ນະ ຫຼາຍຄູ່ຫຼາຍຄົນ ຍັງມາບໍ່ຄົບເດ້. ມີຫຼາຍໆພາກສ່ວນເດີມາຮ່ວມໃນມື້ນີ້ ບໍ່ວ່າຈະເປັນທາງພີ່ນ້ອງເມືອງຄຳນີ້ ເມຍຂອງທ່ານເຈົ້າເມືອງເມືອງຄຳເພິ່ນກໍມາ. ສະບາຍດີເອື້ອຍ ຫຼາຍໆບໍ່ ພີ່ນ້ອງເມືອງຄຳມາຫຼາຍບໍ່? ບໍ່ຫຼາຍ. ຂົງເຂດປົກຄອງເມືອງຄຳກໍມາຫວາ? ເຈົ້າ ນີ້ຫຼາຍສ່ວນ. ອັນນີ້ກໍມາຈາກບ້ານສາຍລົມ ນີ້ແມ່ນໝົດບໍ່ນີ້ນະ ພີ່ນ້ອງສາຍລົມບໍ່ນີ້ນະ? ນີ້ພີ່ນ້ອງບ້ານສາຍລົມ ກະກຽມໄປ. ອັນນີ້ມາຈາກພາກສ່ວນເລີຍເດ້. ນີ້ບ້ານໂພນສະອາດໃຕ້ ຊາວຊຽງຂວາງຮ່ວມກັນເຮັດບຸນເນາະ ທອດຜ້າປ່າສາມັກຄີ ລະດົມທຶນຊ່ວຍກັນພີ່ນ້ອງ ຄົນຊຽງຂວາງເດ້ ກຳລັງລົດຫຼັ່ງໄຫຼເຂົ້າມາ. ກໍມີທາງເຈົ້າໜ້າທີ່ເນາະ ໄດ້ລະບາຍທາງເຂົ້າມາ. ນີ້ຂະບວນການແຫ່ກອງຍາວ ກໍໄດ້ມາຕ້ອນເອົາທັງຕົ້ນສັງຄະທານ ແລ້ວກໍບັນດາທັງແຂກເຊີນມິດສະຫາຍທີ່ມາຈາກນີ້ຫັ້ນເນາະ ກໍຄືທັງເຖົ້າແກ່ແນວໂຮມບ້ານໂພນສະຫວັນເໜືອ. ເອີ ທັງແມ່ເຖົ້າມີວ່ານີ້. ຂະບວນການກຳລັງແຫ່ເຂົ້າໄປ. ສ່ວນມື້ນີ້ ພີ່ນ້ອງ ເປັນຂະບວນການຟົດຟື້ນສົມຄວນ. ໄປເດີ ໄປເອົາບຸນນຳກັນເດີພີ່ນ້ອງເດີ. ຢ່າລືມເດີ ຢ່າລືມກົດຕິດຕາມເດີ. ຖ່າຍທອດສົດອະ. ຂະບວນການກຳລັງແຫ່ເຂົ້າມາຢ່າງເປັນຂະບວນການຟົດຟື້ນພີ່ນ້ອງ. ອັນນີ້ຈາກ ຄົນກຳລັງຈາກຫ້ອງການການເງິນເດີ ເມືອງແປກເດີ ອຳນາດພາທາງເດີ ທາງຫົວໜ້າຫ້ອງການການເງິນເມືອງ ແລ້ວກໍທາງ ປກສ ເມືອງແປກ. ປກສ ເມືອງແປກນີ້ເງິນຫຼາຍເນາະ ສະມາຊິກຫຼາຍເດ້. ເຂົ້າມາແລ້ວພີ່ນ້ອງ ຂະບວນການກອງຍາວເພິ່ນເຂົ້າໄປກ່ອນພຸ້ນລະພີ່ນ້ອງ ຍາວສາຍທາງເສັ້ນສຸດສາຍຫູສາຍຕາ ກໍເລີຍຢູ່ເທິງໆ ຂຶ້ນພີ່ນ້ອງເອີຍ. ຊາວຊຽງຂວາງເຮົາ ຄົນຊື່ກວ້າງເຈີເຍີນີ້ ພໍດີເອົາມາເຮັດທານພີ່ນ້ອງມື້ນີ້. ເຈົ້າ ນີ້ກໍບ່ອນ ກໍຖືປ້າຍຂະບວນການແຫ່ຕົ້ນກະລະພຶກມະຫາສາມັກຄີ ງານບຸນຜ້າປ່າສາມັກຄີລະດົມທຶນ ຊ່ວຍຊຸກຍູ້ເຜີຍແຜ່ສິນລະທຳຂອງ ອພສ ເມືອງແປກ ຂອງໂຮງຮຽນຂອງ ອພສ ເມືອງແປກເນາະ ປີ 2024 ຖືວ່າຢູ່ທາງເບື້ອງໜ້ານີ້ເນາະ. ນີ້ຂະບວນການຕ້ອນຮັບເຂົ້າສູ່ທາງບ້ານ ຫຼາຍໆ ພາກສ່ວນນີ້ນະ. ດຽວເບື້ອງໜ້າເພິ່ນລໍຖ້າກັນເຂົ້າມາກັນເນາະ ບາງພາກສ່ວນກໍບໍ່ທັນມາຮອດແດ່ ນີ້ກໍລໍຖ້າກັນໜ້ອຍໜຶ່ງ. ຂະບວນການນີ້ຍາວສົມຄວນພີ່ນ້ອງ. ເອົາ ເລີ່ມເລີຍ ເລີ່ມເລີຍ ເຄື່ອນຍ້າຍເລີຍ. ເຂົ້າໄປເລີຍເນາະ ຕາມຂະບວນການ. ເອົາ ຟ້ອນເລີຍ ຟ້ອນເລີຍ ລູກຫຼານເອົາ ຟ້ອນເລີຍເດີ ນັກຮຽນ. ເອົາ ຄູບາອາຈານນິມົນ ອາຈານນິມົນ. ນີ້ຄືໂຮງຮຽນບົວມະນີຈັນ ອັນນີ້. ເອົາ ລູກຫຼານນັກຮຽນເອົາ ຟ້ອນເລີຍເດີ ຜູ້ໃດ ໂຮງຮຽນເຈນນິດາ ນຳໜ້າພາພານເຂົ້າມາເນາະ. ບັນຍາກາດຢູ່ໃນນີ້ງາມສົມຄວນພີ່ນ້ອງ. ນີ້ ອັນນີ້ກໍຄືທາງພິທີ. ຕະຫຼາດນ້ອຍງາມໆ. ມີຄົນຮັບເດີ. ໂຮງຮຽນໃດເນາະນີ້ເນາະ? ມໍມະນີຈັນ. ຄືເດ້ເນາະ ແມ່ເຖົ້ານີ້ນະ. ນີ້ລະຟ້ອນຫວານໆ ຈາກນ້ອງນ້ອຍ ໂຮງຮຽນໃດເນາະ? ພອນສະຫວັນເນາະ ພອນສະຫວັນ. ເອົາເພງເອົາບໍ່? ຈະມີຟ້ອນເປັນບໍ່? ເພງນີ້ນະ ມັນຍາກຄູ່ນະ. ສະບາຍດີ. ອັນນີ້ຈາກຄູອາຈານຈາກໂຮງຮຽນ ມໍຕົ້ນ ວຽງທອງ ນີ້ ພ້ອມດ້ວຍຄະນະຄູອາຈານເຮົາ ຫຼາຍໆພາກສ່ວນ. ເຢັນດີເນາະ ອັນນີ້ບໍ່ຮ້ອນເນາະ. ຕົ້ນນີ້ບໍ່ຮ້ອນ ຕົ້ນທານຕົ້ນນີ້ນະ. ແມ່ແຫ່ກໍໄດ້ ຈຶ່ງໄດ້ບຸນເດ້. ພໍຈັກໜ້ອຍຈັ່ງໄປເລາະໂຮງທານນັ້ນ. ດີທີ່ຝົນບໍ່ຕົກເນາະ. ບຸນມີ ບຸນມີ. ແມ່ປຸງ ອັນນີ້ແມ່ປຸງກໍມາເຮັດບຸນນຳເດີ. ນີ້ ກະຍອດແດ່ ຍັງບໍ່ເຄິ່ງກອງ ເນາະ ກະຍອດເຄິ່ງກອງເນາະ ເຄິ່ງຢູ່ ເຄິ່ງຢູ່. ເຈົ້າເດີ. ໂອ້ ອັນນັ້ນເຂົ້າມາແລ້ວ ເດີ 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 ວິດີໂອ ງາມໆ ບໍ່ແມ່ນຖ່າຍຮູບໄດ໋ ໄປໆ ເຂົ້າໄປເບິ່ງຢູທູບເດີ ເຫັນຢູ່ຢູທູບເດີ. ອັນນີ້ຂະບວນການແຫ່ຜ້າປ່າສາມັກຄີຂອງຫ້ອງການການເງິນເມືອງແປກ. ມີຜ້າໄກ່ເດີ. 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 ໄປເລີຍ ໄປເລີຍ. ນີ້ຈາກພາກສ່ວນ ອພປຕ ເມືອງແປກ. ສາມ ສີ່ ໂລ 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 ໂລ. ໂລ ໜຶ່ງ ສອງ ສາມ ສີ່ ໂລ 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 ໂລ. ໂລ ໜຶ່ງ ສອງ ສາມ ສີ່ ໂລ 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 ໂລ. ໂລ ໜຶ່ງ ສອງ ສາມ ສີ່ ໂລ. ເນາະ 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 ໜຶ່ງ ສອງ ສາມ ສີ່ ເອົາ ຕອນນີ້ກະຖືວ່າຂະບວນຜ້າປ່າສາມັກຄີ ຈາກແຕ່ລະບ້ານ ແຕ່ລະໂຮງຮຽນ ພໍ່ແມ່ປະຊາຊົນຜູ້ມີຈິດໃຈເຫຼື້ອມໃສສັດທາ ກະໄດ້ມາຮອດມາເຖິງເນາະ ກຳລັງແຫ່ເປັນພິທີເນາະ ເຂົ້າສູ່ວັດສັນຕິພາບ. ຕົນມີກັນ ໄດ້ນຳເອົາໄປລວມກັນຢູ່ບ່ອນດຽວ ແລ້ວກໍເຊີນເຂົ້ານັ່ງ